ມື້ນີ້ຊິມາເວົ້າພື້ນເນາະ ຄັນຄົນທີ່ເຂົາມັກໄປຫຼິ້ນຮ້ານເນາະ ຮ້ອງເພງຫັ້ນນະ ຄາຣາໂອເກະເນາະ ຄັນເຂົາໄປຫຼິ້ນຈິງໆນະ ຂ້ອຍເຫັນເຂົາໄປນະ ມັນກວ່າຢູ່ແລ້ວພັນເນາະ. ອັນນີ້ຂ້ອຍຊິສະເລ່ຍໃຫ້ເປັນມື້ເນາະ ຕີໄປສັກມື້ລະພັນ ເອົາ ເດືອນໜຶ່ງມັນກໍຊິມີຢູ່ 30 ກໍ 30,000 ເນາະ 30,000 ບາດທີນີ້ປີໜຶ່ງ ເອົາ ປີໜຶ່ງມັນຊິຕົກຢູ່ 360,000 ບາດ. ບາດນີ້ຄົນທີ່ມັກສູບຢາເນາະ ຢາສູບນີ້ຊອງໜຶ່ງເທົ່າໃດ? ຊອງໜຶ່ງ 72 ບາດ 72 ບາດ. ທີນີ້ເດືອນໜຶ່ງ ເດືອນໜຶ່ງມັນຊິຕົກຢູ່ 2,160 ບາດ. ບາດນີ້ປີໜຶ່ງ ຖ້າຕົກເປັນປີເດ້ລະ ບາດນີ້ຕົກເປັນປີຢູ່ 25,920 ບາດ. ບາດນີ້ຄັນຄົນມັກກິນເບຍ ຄົນມັກກິນເບຍເນາະ ກວດລະ 62 ບາດ ເດືອນໜຶ່ງ ເດືອນໜຶ່ງກໍຊິຕົກຢູ່ສັກ 1,860 ບາດ. ຖ້າເປັນປີກໍຊິຕົກຢູ່ສັກ 22,344 ບາດ. ແລະທີ່ໃນສາມຂໍ້ທີ່ຂ້ອຍກ່າວມານັ້ນເນາະ ຂ້ອຍນະບໍ່ມີຈັກຂໍ້ເລີຍ. ສຸດທ້າຍຂ້ອຍກໍບໍ່ໄດ້ມີເງິນໃດແຫຼະເນາະ. ຂ້ອຍວ່າການທີ່ເຮົາບໍ່ໄປຫັ້ນໄປນີ້ ຫຼືວ່າມັນບໍ່ໄດ້ສິ້ນເປືອງນີ້ ມັນບໍ່ໄດ້ກ່ຽວວ່າເຮົາຕ້ອງມີເດ້ລະ. ຈິງໆແລ້ວເນາະ ເງິນນີ້ເກັບຢ່າງດຽວມັນບໍ່ພໍເດ້ ມັນຕ້ອງຫາວິທີຕໍ່ຍອດໃຫ້ມັນໄດ້ເນາະທຸກຄົນເນາະ ແລະໃຫ້ເງິນນະມັນໝູນ. ທີນີ້ຄືຄົນຢ່າງຂ້ອຍເນາະ ກໍເຮັດວຽກແບບຊີ້ເນາະ ໄປເຮັດຫຍັງແລ້ວບາດນີ້ ຄິດນະ ມັນຄິດໄດ້ເນາະທຸກຄົນເນາະ. ຂ້ອຍເຊື່ອວ່າໃຜທຸກຄົນນະກໍຄິດໄດ້ ຄິດໄດ້ທຸກຄົນຫັ້ນແຫຼະ ຕ່າງເທົ່າແຕ່ວ່າມັນຊິເຮັດຫຍັງ ມັນຊິເຮັດຫຍັງໄດ້ຫຼາຍກວ່ານີ້ແມ່ນບໍ່ລະ? ທຸກຄົນມີຄວາມຄິດ ຄວາມຄິດນະມີໝົດ ຄິດ ນັ່ງນອນຄິດນະຄິດໄດ້ ແຕ່ການປະຕິບັດຕົວ ຄືເຂົ້າຢາກໝາກແພງຄືທຸກມື້ນີ້ ໂອ້ຍ ເຮັດອັນໃດເຮັດໄດ້ ເຮັດໄປໂລດເນາະທຸກຄົນເນາະ. ກິນ ເຮັດຫາກິນໄປໃຫ້ມັນ ຈັກຊິວ່າຈັ່ງໃດເນາະ ຢ່າຊິທະເຍີທະຍານໄປເກີນໂຕຫຼາຍ ກະມັນບໍ່ດີ ບໍ່ດີຕໍ່ຕົວເອງເນາະ.